ໂດຍ. ຫ້ວຍ ຢ່າເປັນໄອບໍ່ໄດ້ເດ້. ແລ້ວແຕ່ກິນ ແຮງຖ້າບໍ່ສະບາຍກໍບໍ່ຄ່ອຍໄດ້ ກິນ. ຢ້ານຊຸມເຈົ້າຫາກິນ ຢ້ານບໍ່ສະບາຍຫາ ບໍ່ຟ້າວກິນກໍຢ່າເດີ. ໂດຍ. ເອົາ ກິນໝາກກ້ຽງແທນນີ້ກ່ອນເດີ. ເອົາໝາກກ້ຽງພໍແບບມັນຊື່ນປາກ ໃຫ້ກິນເຂົ້ານ້ຳໄດ້ນະ. ກິນເຂົ້າໄດ້ປະມານ ໝາກສົມ. ໝາກສົມ. ແນວຫວານໆນີ້ກໍຢ່າເພິ່ງກິນເດີ ຂີ້ມູກ ໂດຍ ອີກບາດນີ້ຫາຍໃຈບໍ່ໄດ້ແລ້ວເດ້ບາດນີ້ ຕັນປາກຕັນດັງແລ້ວເດ້ບາດນີ້. ເປັນຫວັດ. ເປັນຫວັດ ເປັນຫວັດ ບໍ່ຟ້າວກິນກໍຢ່າ. ເຂົ້າບໍ່ໂຮງຮຽນ? ເຂົ້າໂຮງຮຽນ. ເຂົ້າໂຮງຮຽນ. ຢາກເຂົ້າໂຮງຮຽນນະລູກ? ຢາກເຂົ້າໄໝ? ບໍ່ຈົບກໍພໍໄດ້ຂຽນອອກ ອ່ານອອກກໍພໍລະ. ອໍ ເພິ່ນໄດ້ພາສາໄທຢູ່ພຸ້ນບໍ່? ແບບວ່າເພິ່ນຢູ່ພຸ້ນບໍ່? ໂດຍ. ອໍ. ເກີດຢູ່ພຸ້ນ. ເກີດຢູ່ພຸ້ນເນາະ. ພໍ່ແມ່ເຂົາວ່າຄົນລາວເທິງ ແມ່ນອີ່ຫຼີລາວເທິງ ແຕ່ເຮົາແບບຢູ່ໄທເນາະ. ກໍເວົ້າແຕ່ພາສາໄທ ພູດ ເວົ້ານຳ ເພິ່ນຕິດ ພາສາໄທ. ເພິ່ນຕິດພາສາໄທເນາະ. ໂດຍ. ເນາະ ພີ່ນ້ອງ ເປີດພາບມາມື້ນີ້ກໍຢູ່ທີ່ປ່າທີ່ດອນຄືເກົ່າ ພີ່ນ້ອງເອີຍເນາະ. ສະບາຍດີເດີພໍ່ແມ່ພີ່ນ້ອງ FC ກັນເບິດສູ່ຄູ່ສູ່ຄົນເນາະ ພີ່ນ້ອງ ບໍ່ວ່າຊິຢູ່ໃກ້ຢູ່ໄກ ມື້ນີ້ກໍມາພົບກັບບ່າວນ້ອຍຊຽງລາຍຄືເກົ່າຄືເດີມ ພີ່ນ້ອງເນາະ. ນີ້ແຫຼະພີ່ນ້ອງ ເນື່ອງຈາກທາງບ່າວນ້ອຍກັບທີມງານເຂົ້າມາມື້ວານນີ້ເນາະ ຄອບຄົວອ້າຍແກ້ວເພິ່ນວ່າຊັ້ນຊະ ເພິ່ນກະເລື່ອງລາວຄືທີ່ພີ່ນ້ອງຮັບຮູ້ຮັບຟັງມື້ວານນີ້ແຫຼະເນາະ ພີ່ນ້ອງ ເພິ່ນກະເປັນຄົນຕົກຫຼົ່ນເນາະ ພີ່ນ້ອງ ກະຄືເພິ່ນໄປເຮັດວຽກຢູ່ໄທຫັ້ນແຫຼະ ເປັນເວລາຢູ່ 20 ປີ ກະຖືກຫຼອກຖືກໄປຂາຍ ພີ່ນ້ອງເນາະ ເຮັດງານຟຣີວ່າຊັ້ນຊະ ກັບຄືນມາທີ່ບ້ານກະບໍ່ເຫຼືອຫຍັງ ມານອນທີ່ກະຕ໊ອບ ກະຝົນກະພະ ຝົນກະຮົ່ວເນາະ ພີ່ນ້ອງເນາະ. ກະອີກຢ່າງລູກເພິ່ນກະເປັນໄຂ້ເປັນໜາວ ບໍ່ວ່າແຕ່ລູກ ພີ່ນ້ອງເນາະ ໄຂ້ເບິດສີ່ຄົນວ່າຊັ້ນຊະເນາະ ກະເອັນດູສົງສານເພິ່ນຢູ່ ພີ່ນ້ອງເນາະ. ມື້ນີ້ກະມີໂອກາດຊິມາຢ້ຽມມາຢາມເພິ່ນ ຊື້ໝາກໄມ້ໝາກຕອກ ພີ່ນ້ອງເອີຍ ມາໃຫ້ເພິ່ນກິນພໍໄດ້ຊື່ນໄຂ້ວ່າຊັ້ນຊະເນາະ ພີ່ນ້ອງເນາະ. ໄປຊະພີ່ນ້ອງ ບໍ່ວ່າໄລຍະຫ່າງ ດຽວເຮົາເຂົ້າໄປຫາທາງຄອບຄົວອ້າຍແກ້ວ ຫຼືວ່າທາງເອື້ອຍວັນເພິ່ນກັນເລີຍເນາະ ພີ່ນ້ອງເນາະ. ໄປ ພີ່ນ້ອງເອີຍ ມາຮອດຈອດເທິງເຮືອນຊານບ້ານຊ່ອງລາວ. ໂອ້ ພີ່ນ້ອງເອີຍເນາະ ອັນນີ້ຄືຊິເປັນຜ້າຫົ່ມລາວ ພີ່ນ້ອງ ທີ່ລາວຕາກຄືນນີ້ແຫຼະເນາະ ພີ່ນ້ອງເນາະ. ເດ້ ສະບາຍດີເດີ. ສະບາຍດີ. ໂດຍ ໂດຍ ໂດຍ. ແມ່ນຫຍັງອັນນີ້ ໝາກຫຍັງອັນນີ້? ໝາກລະມຸດ. ປ້າ ກອງອີເລ່ເລີຍ ພີ່ນ້ອງເອີຍ ບາດນີ້ເນາະ. ເກັບມາຈາກບ້ານ. ໄປເກັບເອົາຢູ່ໃສນີ້ ຮະ? ຢູ່ຂອງເຂົາເຈົ້າຢູ່ບ້ານ ບ້ານໃຫຍ່. ເປັນໄດ້ໄຂ້ສີ່ຄົນ ເຊົາແລ້ວບໍ່ ຫຼືຍັງ? ໄຂ້ແດ່ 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 ໄປໄດ້ນອນ ບໍ່ຄ່ອຍໄດ້ໄອ ໄດ້ກິນເຂົ້າກິນນ້ຳ ລູກກໍໄດ້ກິນ ກິນເຂົ້າກິນນ້ຳ. ກິນແນວຫວານແທ້ອັນນີ້. ສະບາຍດີລູກ. ສະບາຍດີລູກ. ສະບາຍດີ ສະບາຍດີໄວ້ ສະບາຍດີ ສະບາຍດີ ພຸ້ນ. ສະບາຍດີ. ສະບາຍດີພີ່ນ້ອງເອີຍເນາະ. ຊື່ແນວໃດກໍຊື່ເພິ່ນນະ? ຊື່ດິວ. ຊື່ດິວ ນ້ອງດິວເນາະ. ຄົນນັ້ນເດ້ ຊື່ແນວໃດ? ຊື່ອໍນິວ. ອໍນິວ. ອໍນິວເນາະ. ໂດຍ. ຄົນໜຶ່ງເພິ່ນໄປນອນແລ້ວພີ່ນ້ອງ. ໄປນອນແລ້ວ. ໄປໄດ້ ໄຂ້ແດ່ແລ້ວບໍ່ຫຳ? ໄຂ້ແດ່. ໄຂ້ແດ່ແລ້ວ. ໂດຍ. ໂດຍ. ເວົ້າດີໆນະ. ກິນຢາບໍ່ ຫຼືວ່າແນວໃດ? ກິນຢາ. ກິນຢາ. ຢາ ທີ່ເມື່ອວານນີ້ທີ່ຊື້ມາໃຫ້. ອໍ. ຢາເປັນ ເມື່ອວານນີ້ເນາະ ເປັນນ້ຳນະ. ທາງບ່າວຫຼ້າເພິ່ນຊື້ມາໃຫ້ບໍ່? ໂດຍ. ເພິ່ນພາໄປຊື້ ພາໄປສັກຢູ່. ໂອ້ ເຮືອນແພດ. ພາໄປສັກຢາບໍ່? ໂດຍ. ຢູ່ໃສສັກຢາແຖວໃດ? ບ້ານ. ມີບໍ່ແຖວນີ້ບໍ່ສັກຢາກະ? ມີ. ໂອ້. ກຸມໄຕທາງພຸ້ນ. ໂດຍ ໂດຍ ໂດຍ. ໝາກນ້ຳມົນນີ້ກໍຫວານເດ້ນີ້. ໂດຍ ກິນໄດ້. ກິນໄດ້ຢູ່ບໍ່? ໂດຍ. ຫ້ວຍ ຢ່າເປັນໄອບໍ່ໄດ້ເດ້. ແລ້ວແຕ່ກິນ ແຮງຖ້າບໍ່ສະບາຍກໍບໍ່ຄ່ອຍໄດ້ກິນ. ຢ້ານຊຸມເຈົ້າຫາກິນ ຢ້ານບໍ່ສະບາຍຫາ ບໍ່ຟ້າວກິນກໍຢ່າເດີ. ໂດຍ. ເອົາ ກິນໝາກກ້ຽງແທນນີ້ກ່ອນເດີ. ເອົາໝາກກ້ຽງພໍແບບມັນຊື່ນປາກ ໃຫ້ກິນເຂົ້ານ້ຳໄດ້ນະ. ກິນເຂົ້າໄດ້ປະມານ ໝາກສົມ. ໝາກສົມ. ແນວຫວານໆນີ້ກໍຢ່າເພິ່ງກິນເດີ ຂີ້ມູກ ໂດຍ ອີກບາດນີ້ຫາຍໃຈບໍ່ໄດ້ແລ້ວເດ້ບາດນີ້ ຕັນປາກຕັນດັງແລ້ວເດ້ບາດນີ້. ເປັນຫວັດ. ເປັນຫວັດ ເປັນຫວັດ ບໍ່ຟ້າວກິນກໍຢ່າ ເຊົາຊະກ່ອນຈະກິນເດີ. ໂດຍ. ນ້າບ່າວເປັນຫ່ວງເດ້. ຈັກໜ້ອຍນີ້ໄດ້ສັກຢາອີກເດ້. ນ້ອຍໆນີ້ກໍສັກຢາບໍ່ວານນີ້? ບໍ່ ກິນຢາເອົາ. ໂດຍ. ມື້ວານນີ້ລາວນອນເບິດມື້ເລີຍພີ່ນ້ອງເອີຍ ມື້ນີ້ລາວປາກໄດ້ແລ້ວ ພັກຜ່ອນຫຼາຍໆ ເຊົາຊະກ່ອນ. ມື້ຄືນນີ້ຝົນບໍ່ໄດ້ຕົກບໍ່ ມື້ຄືນນີ້ຢູ່ພີ້? ບໍ່. ຝົນບໍ່ໄດ້ຕົກ. ໂອ້ ຝົນບໍ່ໄດ້ຕົກ ນອນ ໂອ້ ຕົກແຕ່ກາງເວັນວານນີ້ເນາະ. ໂດຍ. ປຽກເບິດເລີຍລາວມື້ວານນີ້ພີ່ນ້ອງເອີຍ. ປຽກ. ມື້ຄືນນີ້ກໍນອນນີ້ບໍ່? ນອນ ມື້ຄືນນີ້ຝົນບໍ່ຕົກ ກໍເລີຍນອນນີ້ເນາະ. ກໍໄຄແດ່ເນາະ ໄຂ້ກໍໄດ້. ໂດຍ. ບໍ່ໄດ້ກັນກົບກັນຂຽດບໍ່ອ້າຍ ເມື່ອຄືນນີ້? ບໍ່ມີ ບໍ່ມີອັນນັ້ນ ບໍ່ມີໄຟສ່ອງ. ໂອ້ ບໍ່ມີຫົວ ບໍ່ມີໝໍ້ໄຟວ່າຊັ້ນຊະເນາະ. ໂດຍ. ເອົາ ໂອເຄ ໂອເຄ ດຽວເຊົາໄຂ້ເຊົາຫຍັງກ່ອນ ດຽວຊິເອົາໄຟໂຄມມາໃຫ້ເພິ່ນ ພີ່ນ້ອງເອີຍເນາະ ຊື້ໄຟໂຄມໃຫ້ເພິ່ນ ພໍໄດ້ຫາສູ່ລູກສູ່ເມຍກິນເນາະ. ໂດຍ. ຊັ້ນກໍໄປໄຕ້ນຳກັນແລ້ວ ຈັ່ງໄດ້ຫຼາຍ. ໂດຍ. ຫຼືວ່າຈັ່ງໃດ ຄືວ່າແຫຼະ ຄົນນ້ອຍເພິ່ນໄປບໍ່ໄດ້ເນາະ. ໂດຍ. ຕ້ອງໄດ້ໃຫ້ແມ່ເອົາຢູ່ເຮືອນ ຫຼືວ່າເພິ່ນນອນໄດ້ບໍ່ສອງຄົນ? ເພິ່ນນອນບໍ່ໄດ້ດອກ ບໍ່ກ້ານອນແລ້ວເນາະ ຢ້ານເພິ່ນເປັນ ຢ້ານເພິ່ນນອນເປັນນັ້ນເປັນນີ້. ໂອ້ ໄອແຕກປອກໆ ລາວກໍໄດ້ ເບິດຄູ່ຄົນ. ຢຸດສາກ່ອນເດີ ບໍ່ພາກິນເດີ ແນວຫວານໆ ເດີ. ໂດຍ. ເປັນຫ່ວງເດ້ ເກັບໃຫ້ເພິ່ນໃຫ້ກິນໝາກສົ້ມໝາກຕອກໄປກ່ອນ ກໍກິນຢາ ຢາດີຈັ່ງວ່າກັນໃໝ່. ເພິ່ນກໍກິນໄດ້ຢູ່ເນາະ ສັນຍານີ້ເນາະ. ໂດຍ. ເພິ່ນນ້ອຍເພິ່ນນີ້ ກິນໄດ້. ນ້ອງດິວເນາະ ແມ່ນບໍ່? ນ້ອງຫຍັງເກາະ? ໂດຍ. ໂດຍ. ນ້ອງດິວ. ຢູ່ພີ້ບໍ່ມີໂຮງຮຽນບໍ່ຢູ່ພີ້? ໂຮງຮຽນຢູ່ທາງໃດໂຮງຮຽນ? ທາງພຸ້ນ. ປະມານຈັກປີເກາະ? ອັນນີ້ 4 ປີ. 4 ປີ. ຢາກເຂົ້າໂຮງຮຽນຢູ່ບໍ່? ເພິ່ນຢາກເຂົ້າໂຮງຮຽນຢູ່ບໍ່ເນາະ? ຢາກເຂົ້າໂຮງຮຽນຢູ່ບໍ່ລູກ? ເຂົ້າໂຮງຮຽນໄໝ? ເຂົ້າບໍ່ໂຮງຮຽນ? ເຂົ້າໂຮງຮຽນ. ເຂົ້າໂຮງຮຽນ. ຢາກເຂົ້າໂຮງຮຽນນະລູກ? ຢາກເຂົ້າໄໝ? ບໍ່ຈົບກໍພໍໄດ້ຂຽນອອກ ອ່ານອອກກໍພໍລະ. ອໍ ເພິ່ນໄດ້ພາສາໄທຢູ່ພຸ້ນບໍ່? ແບບວ່າເພິ່ນຢູ່ພຸ້ນບໍ່? ໂດຍ. ອໍ. ເກີດຢູ່ພຸ້ນ. ເກີດຢູ່ພຸ້ນເນາະ. ພໍ່ແມ່ເຂົາວ່າຄົນລາວເທິງແມ່ນອີ່ຫຼີ ລາວເທິງ ແຕ່ເຮົາຢູ່ໄທເນາະ. ຢູ່ນານ. ກໍເວົ້າແຕ່ພາສາໄທ ພູດ ເວົ້າ ກໍເລີຍເພິ່ນຕິດ ພາສາໄທ ເພິ່ນຕິດພາສາໄທເນາະ. ໂດຍ. ດຽວຈັກໜ້ອຍ ເພິ່ງມາໄດ້ 2 ເດືອນ ມັນກໍຍັງເວົ້າໄມ່ເປັນພາສາລາວ. ອໍ ເອົາ ດຽວເພິ່ນກໍເປັນແຫຼະ ແປັບດຽວ ສ່ຳນີ້ ນ້ອຍໆ ສ່ຳນີ້ນະ. ໂດຍ. ເອົາ ຢ່າຄາຍຖິ້ມໃນຫັ້ນລູກ. ດູ ນີ້ຄາຍໃສ່ຖົງນີ້. ກິນເຂົ້າກິນນ້ຳກໍຍັງ ມື້ນີ້ເຮັດຫຍັງກິນມື້ນີ້? ກໍກິນໝາກຫຸ່ງກັບກົບ ກົບຕົວໜຶ່ງ. ຕຳໝາກຫຸ່ງ. ຕຳໝາກຫຸ່ງ. ໂອເຄ ໂອເຄ. ເອົາໝາກຫຸ່ງແມ່ເຖົ້າ ແມ່ຕູ້ນີ້ໜ່ວຍໜຶ່ງ. ເພິ່ນກໍເລີຍໃຫ້ເກັບເອົາ. ເອົາ ຮອດຍາມຝົນແລ້ວ ບາດນີ້ກໍຊິມີແນວຢູ່ແນວກິນແລ້ວແຫຼະ ບາດນີ້. ໂດຍ. ດີແນວໜຶ່ງກໍຂາດແນວໜຶ່ງ ກໍຄືມີຂອງອາຫານ ແຕ່ວ່າທີ່ພັກນີ້ຍາກບາດນີ້ເນາະ. ໂດຍ. ປຽກ ທີ່ພັກແຫ້ງ ບາດອາຫານຍາກບາດນີ້. ໃສ່ນີ້ລູກ ໃສ່ນີ້ ຊິວ່າຈັ່ງໃດພີ່ນ້ອງ ໃສ່ນີ້ ດຽວເພິ່ນບໍ່ຊື້ໃຫ້ກິນເດ້ລູກ. ພຸ້ນແຫຼະ ເຊົາໄຂ້ຈັ່ງໄປວ່າກັນໃໝ່ ຫາຢູ່ຫາກິນບາດ. ໂດຍ. ໝາກລະມຸດນີ້ກໍຢາກຫວານເດ້ເນາະ. ໂດຍ. ສົມມຸດວ່າກິນກໍຢາກໄອເດ້ນີ້. ໂດຍ. ມັນຂອງຫວານ. ຂອງຫວານແລ້ວຢາກໄອເດ້. ໂດຍ. ເພິ່ນບໍ່ຊື້ໃຫ້ກິນເດ້ລູກ. ແມ່ ອ້າຍຊື້ກິນ. ເອີ ອ້າຍບໍ່ຊື້ໃຫ້ກິນນີ້. ກິນ ກິນ ກິນໂລດບັກຫຼ້າ. ນີ້ກິນແລ້ວກໍຄາຍໃສ່ນີ້ລູກ. ຢ່າຖິ້ມ ດຽວອ້າຍຢຽບລື່ນ. ຜູ້ໜຶ່ງຕິດກໍຕິດຢູ່ແລ້ວເນາະ ເປັນໄຂ້ນີ້ເນາະ. ໂດຍ. ຢູ່ນຳກັນ. ຢູ່ນຳກັນ ແລ້ວກໍຕິດໝົດເລີຍ. ຕິດແລ້ວກໍຕິດເບິດເລີຍ ເພາະວ່າໄຂ້ມັນຕິດງ່າຍ. ໂດຍ. ວ່າຜູ້ໜຶ່ງໄດ້ຕິດແລ້ວເປັນໝົດ. ແມ່ນແລ້ວ. ເຮົາຢູ່ນຳກັນ ຂະໜາດບໍ່ໄດ້ຢູ່ນຳກັນຍັງຕິດ. ແມ່ນ. ໂດຍ. ໜຶ້ງເຂົ້າໜຶ້ງນ້ຳກໍຢູ່ໃນນີ້ແຫຼະເນາະ. ໂດຍ. ຄືທາງບ່າວຫຼ້າເພິ່ນພາໄປສັກຢາວານນີ້ເນາະ. ໂດຍ. ຄືເຂົ້າກະທາງບ່າວຫຼ້າບໍ່ເອົາມາໃຫ້ ຫຼືຈັ່ງໃດ? ໂດຍ. ຕອນຊ່ວງເຈົ້າມາແລກໆນະ ເຈົ້າກິນເຂົ້າໃນໃສຊະ? ຂໍ ຂໍໃນບ້ານນີ້ແຫຼະ. ຂໍບ້ານນີ້. ເອີ ຂໍເພິ່ນກິນເນາະ. ໂດຍ. ອໍ ມາແລກໆ ແປ້ງນົວກໍຂໍນຳເພິ່ນ ເພິ່ນກໍແບ່ງໃຫ້. ມາມື້ແລກໆນະ ເປັນຈັ່ງໃດຄວາມຄິດຊຸມເຈົ້າ ມາໄດ້ເຫັນບ້ານເຫັນຊ່ອງແລ້ວ ເປັນຈັ່ງໃດ? ຄິດຫຍັງບໍ່ອອກເລີຍ. ຄິດຫຍັງບໍ່ອອກເລີຍ. ມາແລກໆ ຈັກຊິທຳໃດ ຈັກຊິເຮັດຈັ່ງໃດເນາະ. ໂດຍ. ອັນນີ້ຕູບນີ້ເຮັດເອງເນາະ ມີແຕ່ ໂດຍ. ເຮັດເອງເລີຍ. ຜ້າບັດນີ້ໄປຂໍເພິ່ນບໍ່ ຫຼືວ່າຈັ່ງໃດ? ໂດຍ. ເອົາໃຫ້ ເພິ່ນກໍເລີຍຄິດສົງສານລູກສອງຄົນ ກໍເລີຍເອົາແພນີ້ມາອ້ອມ ຢ້ານຝົນມັນສາດ. ດິວ ກິນດີໆລູກ. ຕອນຂຶ້ນມານີ້ເພິ່ນ ຊຸມເຈົ້າມາແບບໃດ ບໍ່ໄດ້ຖາມບໍ່? ເພິ່ນຖາມມາບໍ່ ຫຼືວ່າແນວໃດ? ຊາວບ້ານເພິ່ນຖາມບໍ່? ມາແຕ່ໃສບໍ່? ເພິ່ນຈື່ຢູ່ບໍ່ຊຸມເຈົ້າ? ເຂົາບໍ່ໄດ້ຈື່ແລ້ວ. ບໍ່ຈື່ບໍ່? ເຂົາຖາມວ່າໃຜເປັນໃຜບໍ່? ໂດຍ. ເອີ ເຈົ້າມາແລກໆ ມື້ແລກໆ ເຈົ້າເຂົ້າໄປເຮືອນໃຜຊະ? ເຂົ້າໄປເຮືອນໃດ? ກໍເຮືອນນີ້ແຫຼະ. ອໍ ເຂົ້າມາເຮືອນຫຼັງນີ້ເລີຍ. ໂດຍ. ຖາມຂ່າວຖາມຄາວມາທາງໃດເນາະ. ໂດຍ. ໃຜຊະເຂົາມາສົ່ງເຈົ້າແຖວຢູ່ບ້ານນີ້? ເຂົາ ຂົາຂຶ້ນມາແຕ່ເມືອງຫັ້ນແຫຼະ ເຂົາສົ່ງມາເຖິງບ້ານເລີຍ. ກໍຈື່ວ່າ ເຂົາຖາມວ່າບ້ານຫຍັງ ບ້ານຫຍັງເກີດຫັ້ນນະ. ເຈົ້າຈື່ບໍ່? ຈື່ບ້ານ. ຈື່ບ້ານ. ໂດຍ. ຕອນເຈົ້າໄປຫາຕິດຕໍ່ມາທາງບ້ານບໍ່ໄດ້ເລີຍບໍ່? ໂດຍ. ຕິດຕໍ່ບໍ່ໄດ້ເລີຍ ບໍ່ມີໂທລະສັບ. ບໍ່ມີໂທລະສັບໃຊ້. ເຮັດຫຍັງກໍບໍ່ໄດ້ເລີຍເນາະ. ໂດຍ. ຊ່ວງຊຸມເຈົ້າຢູ່ຕອນນັ້ນ ຢູ່ໃນບ່ອນນັ້ນ ຊຸມເຈົ້າຄິດແນວໃດຕອນນັ້ນ? ຄິດແບບໃດຢູ່? ຄິດບໍ່ຊອກບໍ່ຖືກ ຄິດວ່າຊິບໍ່ໄດ້ມາບ້ານເລີຍບໍ່ຕອນນັ້ນ? ໂດຍ. ໂດຍ. ຄິດວ່າຄືຊິຢູ່ພຸ້ນເລີຍແຫຼະເນາະ. ໂດຍ. ຄິດຫຍັງບໍ່ອອກລະ ຈັກຊິໄປໃສມາຈັ່ງໃດ ຢູ່ຈັ່ງໃດລະນະ. ແຕ່ລະມື້ລະວັນ. ໂດຍ. ເງິນກໍບໍ່ມີໃຫ້ຊິໄປໝ່ອງອື່ນນະນະ. ເພິ່ນບໍ່ໃຫ້ບໍ່ສາວຜູ້ທີ່ເພິ່ນທຳງານ? ບໍ່ ໃຫ້ແຕ່ເງິນກິນແຫຼະ 200 ເທື່ອ. ຈື່ບໍ່ ຊື່ຄົນນັ້ນທີ່ວ່າເພິ່ນຢູ່ບ່ອນບ້ານໃດ ເມືອງໃດ ຈັງຫວັດໃດ? ບໍ່ຈື່. ບໍ່ຈັກເລີຍ. ໂດຍ. ເຂົາບໍ່ໄດ້ບອກວ່າໃຫ້ຢູ່ຈັງຫວັດນີ້ຈັງຫວັດນັ້ນ. ມີແຕ່ຮູ້ວ່າພາກໃຕ້. ເອົາ ຊ່ວງແລກໆ ເຈົ້າໄປກັບໃຜ? ໃຜບອກຊຸມເຈົ້າໄປ? ຈັກຄົນມາໃສ. ຈັກຄົນມາແຕ່ໃສ ເຂົາ ເຂົາຊວນເອົານະນະ. ກົບຊື້ຂຽດ ແລ້ວເຂົາກໍຊວນພາໄປ. ວ່າມີ ໄດ້ເງິນດີ ໄປຢູ່ພຸ້ນວ່າ. ໂອ້. ແລ້ວກໍໄປນຳເພິ່ນ ໄປນຳເພິ່ນ ເພິ່ນກໍສົ່ງໄປ ແລ້ວກໍຫາຍ ຈັກໄປໃສເລີຍ ຕິດຕໍ່ຫາບໍ່ໄດ້ເລີຍ. ຂີ່ລົດຫຍັງໄປ ລົງໄປຕອນນັ້ນ ລົດຕູ້ບໍ່ ຫຼືລົດທຳມະດາ ຫຼືຈັ່ງໃດ? ລົດຕູ້ ລົດ ໄປ. ເງິນເຂົ້າກິນນະຢູ່ນຳເຂົາເຈົ້າເບິດເນາະ. ໂດຍ. ແຕ່ວ່າເງິນນີ້ບໍ່ໄດ້ແມ່ນບໍ່? ໂດຍ. ເຂົ້ານ້ຳເຂົາໃຫ້ກິນກໍກິນ ກິນໄປຊ່ຳນັ້ນແຫຼະ ບ່ອນກໍບໍ່ອີ່ມ. ບ່ອນເຈົ້າຢູ່ຫຼາຍຄົນບໍ່ ທີ່ຖືກ ຄືເຈົ້ານີ້ຖືກໄປ? ມີແຕ່ຊຸມເຈົ້ານີ້? ໂດຍ. ເຮັດງານ ບໍ່ວ່າຢູ່ແຕ່ສອງຄົນ ຊຸມເຈົ້ານີ້ເຮັດງານໃຫ້ເຂົາເຈົ້ານະ? ໂດຍ ຢູ່ສອງຄົນ. ຢູ່ສອງຄົນ. ຢ່າວ່າຫຼາຍຄົນຢູ່ນຳເພິ່ນ ບໍ່ແມ່ນເນາະ? ບໍ່. ອັນນີ້ເປັນເນາະ ເລື່ອງລາວກະສ່ຳຖືກຄຸກເນາະ. ໂດຍ. ຖືກຂັງວ່າຊັ້ນຊະ. ໄປໃສບໍ່ໄດ້. ຄິດຮອດບ້ານຢູ່ບໍ່ຊ່ວງນັ້ນ? ຄິດຮອດຢູ່. ຊ່ວງນັ້ນພໍ່ແມ່ເສຍແລ້ວບໍ່ ຫຼືຍັງຕອນລົງໄປນະ? ເສຍແລ້ວ. ອໍ ເສຍແລ້ວ. ເສຍແລ້ວກະລົງວ່າຊິໄປຫາເງິນຫາຄຳນີ້ແຫຼະ ບໍ່ມີຄົນຢູ່ໃນເຮືອນ ພໍ່ແມ່ກະຕາຍ. ພໍ່ແມ່ກະຕາຍເນາະ ເລີຍໄດ້ວ່າດີ້ນລົນວ່າຊິໄປຫາເງິນ ສຸດທ້າຍບໍ່ໄດ້ຊ້ຳເນາະ. ໂອ້ຍ ພີ່ນ້ອງເອີຍ ຊີວິດຊະຕາໂຊກກຳ. ອ່ະ ກໍບໍ່ເປັນຫຍັງ ພີ່ນ້ອງເນາະ ກະດີແຕ່ມາຮອດບ້ານຮອດຊ່ອງແລ້ວ. ໂດຍ. ມາເຫັນຖິ່ນຖານບ້ານເກີດຄືເກົ່າ ດີແລ້ວທີ່ໄດ້ອອກມາແລ້ວເນາະ ບໍ່ເປັນຫຍັງ. ໂດຍ. ນັບໜຶ່ງໃໝ່ພີ່ນ້ອງເອີຍ ຫາຢູ່ຫາກິນໄປ ມີສ່ຳໃດກິນສ່ຳນັ້ນ. ໂດຍ. ມີເຂົ້າມີນ້ຳ ຫາຢູ່ຫາກິນໄດ້ ສຸຂະພາບແຂງແຮງດີ ຖືວ່າໂອເຄແຫຼະພີ່ນ້ອງເອີຍເນາະ. ໂດຍ. ໂດຍ ໂດຍ ເອົາ ຈັ່ງໃດກໍສູ້ໆເດີ ທາງອ້າຍທາງເອື້ອຍເດີ ມາເປັນກຳລັງໃຈໃຫ້. ດຽວທາງບ່າວນ້ອຍກໍຊິພຸ້ນແຫຼະພີ່ນ້ອງເອີຍ ກັບອອກໄປຂ້າງນອກກ່ອນ. ດຽວບັດຕອນແລງພຸ້ນແຫຼະ ຊິເຂົ້າມາຢ້ຽມມາຢາມໃໝ່ເດີ. ໂດຍ. ໂດຍ ໂດຍ ເອົາໄປກ່ອນເດີ ສະບາຍດີເດີ. ສະບາຍດີ. ຢູ່ດີມີແຮງ ຢູ່ດີມີແຮງ. ໂດຍ ໂດຍ. ເອົາເນາະພີ່ນ້ອງ ເລື່ອງລາວຂອງທາງຄອບຄົວເພິ່ນ ຫຼືວ່າທາງອ້າຍແກ້ວອ້າຍວັນເພິ່ນເນາະ ກໍຊິປະມານນີ້ພີ່ນ້ອງເອີຍ. ມື້ນີ້ກໍໄດ້ເນາະ ບາງທີຕອນແລງກໍຊິເຂົ້າມາໃໝ່ເນາະ ເຂົ້າມາຢ້ຽມມາຢາມເພິ່ນອີກເທື່ອໜຶ່ງ. ໂຕ ພີ່ນ້ອງເອີຍ ກໍໜັກແຮງພໍສົມຄວນເລີຍເນາະ ທາງເຂດເພິ່ນນີ້ກໍໄດ້ ບ່າວນ້ອຍກໍເຄີຍໄດ້ພົບໄດ້ພໍ້ຄັ້ງແລກພີ່ນ້ອງເອີຍເນາະ. ເພາະວ່າຍາມນີ້ກໍເປັນຍາມຝົນພີ່ນ້ອງເອີຍ ອີກຢ່າງກໍເປັນໄຂ້ເບິດສູ່ຄົນເລີຍ ເບິດສີ່ຄົນເລີຍວ່າຊັ້ນຊະເນາະ ເປັນໄຂ້ໃນເຮືອນນີ້ ກໍບໍ່ມີທີ່ເພິ່ງອາໄສເນາະພີ່ນ້ອງ ກໍຢູ່ໂຕຄົນດຽວ ພໍ່ແມ່ພີ່ນ້ອງກໍຕາຍໝົດແລ້ວພີ່ນ້ອງເອີຍເນາະ. ດິນດອນຕອນຫຍ້າຢູ່ນຳຊາວບ້ານເພິ່ນ ອັນນີ້ກໍຂໍນຳຊາວບ້ານເພິ່ນເນາະ ທຸກສິ່ງທຸກຢ່າງເລີຍພີ່ນ້ອງເອີຍ. ໂຕ ບ່ອນຢູ່ບ່ອນນອນລາວກໍເປັນຕາຢ້ານ ງູງ້ຽວ ຂີ້ເຂັບແມງງອດເຂົ້າໄປຊົນເນາະພີ່ນ້ອງເນາະ. ໂອ້ຍ ພີ່ນ້ອງເອີຍ ກໍໜັກພໍສົມຄວນ. ໂອເຄ ສະພີ່ນ້ອງ ພົບພໍ້ກັນ EP ໜ້າ. ສຳລັບ EP ນີ້ຂໍກ່າວຄຳວ່າສະບາຍດີພີ່ນ້ອງ ສະບາຍດີ.